ອ້ ໂຕນີ້ຈະເປັນຕູບຜ້າ ວິວງາມຂະໜາດ ວິວນີ້. ເອົາປະຕູກ່ອນ. ອັນນີ້ຈະເປັນທາງດ້ານໃນຂອງເຮືອນຕົ້ນໄມ້. ຕູບນີ້ນອນໄດ້ແປດຄົນທັງໝົດ ແຕ່ວ່າຕອນນີ້ນີ້ເຮົາປິດບໍລິການແລ້ວ ສຳລັບອັນນ່າມາຢ້ຽມຢາມຢ່າງດຽວ ເບິ່ງວິວອັນນ່າອ້ອມໆເຮືອນຕົ້ນໄມ້ ໂຄດຄັກເລີຍ. ໂອ້ຍ ໂອ້ໂຫ ສູງເລີຍ.